ກອງປະຊຸມສະຫຼຸບວຽກງານໄພພິບັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ວັນທີ 13 ພຶດສະພາ 2026 ນີ້ ທີ່ຫ້ອງປະຊຸມ 406 ຫ້ອງວ່າການແຂວງ ໄດ້ຈັດກອງປະຊຸມສະຫຼຸບວຽກງານໄພພິບັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂຶ້ນ ໂດຍການເປັນປະທານຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ພ້ອມດ້ວຍທ່ານ ຈັນທະບູນ ສີປະເສີດ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຮອງປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ມີກອງບັນຊາການ ປກສ ປກຊ ແຂວງ, ມີຫ້ອງການແຮງງານ ແລະ ສະຫວັດດີການສັງຄົມເກົ້າເມືອງ ໜຶ່ງນະຄອນ, ພາກສ່ວນກ່ຽວຂ້ອງຂັ້ນແຂວງ ແລະ ພະນັກງານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ລຳພອນ ທຳມະວົງຄຳ ຮອງຫົວໜ້າພະແນກ, ຫົວໜ້າກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ຜ່ານບົດສະຫຼຸບຜົນການຈັດຕັ້ງວຽກງານໄພພິບັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍໄດ້ສະທ້ອນໃຫ້ເຫັນເຖິງຜົນການດຳເນີນວຽກງານໃນໄລຍະຜ່ານມາ, ການປະສານງານການຊ່ວຍເຫຼືອປະຊາຊົນຜູ້ປະສົບໄພ ແລະ ການກະກຽມຄວາມພ້ອມໃນການປ້ອງກັນ ແລະ ຮັບມືກັບໄພພິບັດໃນອະນາຄົດ. ພ້ອມກັນນັ້ນ, ກອງບັນຊາການ ປກສ ປກຊ ແຂວງ, ຫ້ອງການແຮງງານ ແລະ ສະຫວັດດີການສັງຄົມນະຄອນປາກເຊ, ເມືອງຊະນະສົມບູນ ແລະ ເມືອງມົນລະປະໂມກ ກໍໄດ້ລາຍງານການກະກຽມຄວາມພ້ອມໃນການປ້ອງກັນ ແລະ ຮັບມືກັບໄພພິບັດນ້ຳຖ້ວມປະຈຳປີ 2026 ໂດຍໄດ້ນຳສະເໜີມາດຕະການແຜນການເຄື່ອນໄຫວ ແລະ ການກະກຽມກຳລັງຄົນ, ວັດຖຸອຸປະກອນ ແລະ ພື້ນທີ່ປອດໄພ ເພື່ອຮອງຮັບສະຖານະການສຸກເສີນທີ່ອາດເກີດຂຶ້ນ. ນອກຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມຍັງໄດ້ຮ່ວມປະກອບຄຳເຫັນຢ່າງເປີດກວ້າງ, ໂດຍໄດ້ແລກປ່ຽນບົດຮຽນ, ສະເໜີແນວທາງ ແລະ ມາດຕະການໃນການປ້ອງກັນ ແລະ ຮັບມືກັບໄພພິບັດ, ໂດຍສຸມໃສ່ການປະສານງານລະຫວ່າງພາກສ່ວນ, ການເຝົ້າລະວັງສະພາບອາກາດ, ການແຈ້ງເຕືອນໄພລ່ວງໜ້າ ແລະ ການກະກຽມຄວາມພ້ອມດ້ານກຳລັງຄົນ ແລະ ວັດຖຸອຸປະກອນ ເພື່ອຫຼຸດຜ່ອນຄວາມເສຍຫາຍຈາກໄພພິບັດທີ່ອາດເກີດຂຶ້ນ. ໃນຕອນທ້າຍ, ທ່ານ ສົມບູນ ເຮືອງວົງສາ ປະທານກອງປະຊຸມ ໄດ້ກ່າວສະຫຼຸບ ແລະ ໄດ້ໃຫ້ຄຳຊີ້ນຳ ໂດຍເນັ້ນໃຫ້ບັນດາພາກສ່ວນກ່ຽວຂ້ອງສືບຕໍ່ຍົກສູງຄວາມຮັບຜິດຊອບ, ເອົາໃຈໃສ່ການຕິດຕາມສະພາບອາກາດ ແລະ ການແຈ້ງເຕືອນໄພໃຫ້ທັນເວລາ, ພ້ອມທັງກະກຽມແຜນຮອງຮັບ ແລະ ການຊ່ວຍເຫຼືອປະຊາຊົນໃນເຂດສ່ຽງໄພ ເພື່ອໃຫ້ສາມາດປ້ອງກັນ ແລະ ຮັບມືກັບໄພພິບັດໄດ້ຢ່າງມີປະສິດທິພາບ ແລະ ຫຼຸດຜ່ອນຄວາມສູນເສຍໃຫ້ໄດ້ຫຼາຍທີ່ສຸດ.